ວິທີເຂົ້ານຳໃຊ້ລະບົບຂອງການທັນສະໄໝ ຫຼືວ່າ E-Office ໃຫ້ເຮົາໄປເຂົ້າທີ່ເວັບບຣາວເຊີ ບໍ່ວ່າຈະເປັນ Google Chrome ຫຼືວ່າຈະເປັນ Firefox ຫຼືວ່າຈະເປັນບຣາວເຊີອື່ນໆ ກໍສາມາດເຂົ້ານຳໃຊ້ໄດ້. ໃນທີ່ນີ້ຂ້າພະເຈົ້າໃຊ້ Google Chrome ແລ້ວກໍເຮົາມາຄລິກເຂົ້າ Google Chrome ແລ້ວກົດ Enter ຫຼືວ່າເຮົາບໍ່ຄລິກເຂົ້າ Google Chrome. ຈາກນັ້ນເຮົາມາເບິ່ງໝ່ອງຊ່ອງ URL ນີ້ ໃຫ້ເຮົາປ້ອນຄຳວ່າ ch.eoffice.la ດັ່ງທີ່ຂຶ້ນຢູ່ນີ້. ຕົວນີ້ມັນຈະເປັນຂອງແຂວງຈຳປາສັກ ມັນຈະເປັນຕົ້ນດ້ວຍ ch. ຈາກນັ້ນເຮົາກົດ Enter ເພື່ອຈະເຂົ້າສູ່ລະບົບ. ນີ້ມັນຈະເປັນໜ້າຕ່າງເຂົ້າສູ່ລະບົບຂອງລະບົບ E-Office. ຕົວນີ້ມັນຈະເປັນຂອງຫ້ອງການແຂວງຈຳປາສັກ ໝາຍຄວາມວ່າຂອງແຂວງຈຳປາສັກ ມັນຈະຂຶ້ນຕົ້ນດ້ວຍ ch. ຈາກນັ້ນເຮົາໄປປ້ອນເບີໂທທີ່ເຮົາໄດ້ລົງທະບຽນນຳສູນບໍລິຫານລັດດິຈິຕອນ. ທີນີ້ຂ້າພະເຈົ້າຈະປ້ອນເບີໂທຂອງ user ຂອງເຮົາ ເຂົ້າອອກ. ຈະແນະນຳໃຫ້ເບິ່ງ ເຮົາປ້ອນຄຳວ່າ 20 ກ່ອນ ຈາກນັ້ນເຮົາໃສ່ເບີໂທທີ່ເຮົາໄດ້ລົງທະບຽນ. ຈາກນັ້ນເຮົາມາຕິກໃສ່ວ່າຊື່ເບີໂທ ຈາກນັ້ນເຮົາມາຕິກໃສ່ວ່າຕໍ່ໄປ. ຈາກນັ້ນຖ້າເຮົາເຂົ້າຄັ້ງທຳອິດ ເຮົາກໍຕ້ອງຂໍ OTP ໃໝ່ ແລ້ວເຮົາໄປຮັບເອົາ OTP ໃນຂໍ້ຄວາມທີ່ສົ່ງເຂົ້າໃນມືຖື ຂໍ້ຄວາມ SMS ທີ່ສົ່ງເຂົ້າ. ຈາກນັ້ນເຮົາກໍມາປ້ອນໃສ່ນີ້ ຂ້າພະເຈົ້າໄດ້ຮັບຂໍ້ຄວາມແລ້ວຈະມາປ້ອນໃສ່. ຈາກນັ້ນເຮົາມາຄລິກເຂົ້າສູ່ລະບົບ ນີ້ເຮົາກໍສາມາດເຂົ້າສູ່ລະບົບຂອງການທັນສະໄໝ ຫຼືວ່າ E-Office ໄດ້ແລ້ວ.